ພວກເຮົາແມ່ນທູດໄວໜຸ່ມປະຈຳ ສປປ ລາວ ຫຼື Lao Youth Ambassador ເຊິ່ງໜ້າທີ່ຂອງພວກເຮົາຄືການສື່ສານພາຍໃຕ້ຫົວຂໍ້ ໄວໜຸ່ມຍຸກໃໝ່ ບໍ່ສູບຈ້າ. ສ່ວນທຸກຄົນຢາກຮູ້ບໍ່ວ່າໄວໜຸ່ມຍຸກໃໝ່ຄິດແນວໃດກັບຢາສູບ ແລະ ຢາສູບໄຟຟ້າ? ຖ້າຢາກຮູ້ ເຮົາໄປເບິ່ງກັນເລີຍ. ແລ້ວເຮົາກໍເຈີຄົນທີ່ໃຫ້ສຳພາດໄດ້ແລ້ວເນາະ. ອ້າຍຊື່ຫຍັງ? ແສງ. ເຮົາຂໍຖາມຄຳຖາມອ້າຍຈັກໜຶ່ງຫາສອງຄຳຖາມໄດ້ບໍ່? ໄດ້ ໄດ້. ອ້າຍເຄີຍສູບຢາບໍ່? ບໍ່ ບໍ່ເຄີຍສູບ. ແລ້ວອ້າຍຄິດວ່າໄວໜຸ່ມຍຸກໃໝ່ຄິດແນວໃດກັບການສູບຢາ ໃນນາມທີ່ອ້າຍກໍເປັນໄວໜຸ່ມຍຸກໃໝ່ເຊັ່ນດຽວກັນ? ອ້າຍຄິດວ່າຢາສູບນີ້ແມ່ນເປັນມົນລະພິດທາງສິ່ງແວດລ້ອມ ແຕ່ວ່າອ້າຍແບບຖືກຄົນທີ່ວ່າສູບຢາ ໄປກິນແລ້ວ ອ້າຍບໍ່ໄຫວ ບໍ່ໄຫວ. ແລ້ວອ້າຍມີຫຍັງຢາກຈະບອກໄວໜຸ່ມທີ່ສູບຢາບໍ່? ເລີກ ເລີກໄດ້ກໍດີ. ຂອບໃຈເດີອ້າຍແຊມ. ນີ້ແມ່ນຂອງແຈກເລັກໆນ້ອຍໆ. ເອົາເດີ ຂໍອະນຸຍາດຖ່າຍຮູບອ້າຍແຊມໄດ້ບໍ່ເດີ? ແລະ ເຮົາກໍໄດ້ມາແລ້ວເນາະ ສຳລັບຜູ້ທຳອິດໃນການສຳພາດຂອງພວກເຮົາຄັ້ງນີ້. ຊັ້ນເຮົາໄປເບິ່ງຝັ່ງຂອງນ້ອງຢູໂຣຈັກໜ້ອຍໄດ້ບໍ່ ວ່າຮອດໃສແລ້ວ? ຕອນນີ້ເຮົາກໍຢູ່ກັບຜູ້ໃຫ້ສຳພາດຄົນຕໍ່ໄປເລີຍ. ສະບາຍດີອ້າຍ ແນະນຳໂຕເລີຍ. ສະບາຍດີ ຂ້ອຍຊື່ເອລຽນ. ເອລຽນ ມື້ນີ້ເຮົາມີຄຳຖາມຈະມາຖາມເອລຽນວ່າ ເອລຽນຄິດແນວໃດກັບການທີ່ນ້ອຍໄວໜຸ່ມໃນປະເທດລາວທີ່ກຳລັງສູບຢາສູບຢູ່? ຄິດວ່າເລື່ອງນີ້ຍັງເປັນແບບສິ່ງທີ່ວ່າໃຫຍ່ຫຼາຍກວ່າ ເດັກນ້ອຍສະໄໝນີ້ ໄວລຸ້ນນີ້ແມ່ນເຫັນສູບຢາຢູ່ທົ່ວທຸກມຸມເລີຍເນາະ ບໍ່ວ່າຈະເປັນຢູ່ໂຮງຮຽນລັດ ໂຮງຮຽນນານາຊາດ ແມ່ນເຫັນສູບຫຼາຍແຮງ. ໂດຍ ແລ້ວເອລຽນຄິດແນວໃດ ຈະແກ້ໄຂບັນຫາແນວໃດກັບການໄພຢາສູບປະເພດນີ້? ຮູ້ສຶກວ່າເລື່ອງນີ້ເນາະ ເປັນເລື່ອງທີ່ວ່າມັນເປັນການທີ່ວ່າເຂົ້າໄປແລ້ວມັນອອກຍາກ ເຊິ່ງສິ່ງທີ່ຈະເຮັດໃຫ້ເຊົາໄດ້ແມ່ນເຮົາຄວນຕັກເຕືອນຜູ້ທີ່ວ່າ ຢ່າງເຊັ່ນທີ່ວ່າເຮົາເປັນໝູ່ເນາະ ເຮົາບໍ່ໄດ້ສູບ ເຮົາເຫັນໝູ່ເຮົາສູບ ເຮົາກໍອາດຈະເຕືອນໄດ້ວ່າ ການສູບຢານີ້ມັນເປັນສິ່ງທີ່ວ່າອັນຕະລາຍແຮງ ສົ່ງຜົນກະທົບຕໍ່ຊີວິດເຮົາຢ່າງແບບສູງເລີຍ. ໂດຍ ແລ້ວສ່ວນໂຕເອລຽນເຄີຍສູບຢາສູບ ຫຼືວ່າຢາສູບໄຟຟ້າມາກ່ອນບໍ່? ເອລຽນບໍ່ເຄີຍສູບຢາເນາະ ເພາະວ່າຢູ່ນອກໂລກເນາະ. ໂດຍ ນັ້ນກະເປັນຄຳຕອບຂອງເອລຽນ. ຂອບໃຈຫຼາຍໆເດີ.